ຄິດວ່າອີກ 4-5 ປີພຸ້ນແຫຼະໄປ. ມັນເງິນກ້ອນເນາະ ມັນເປັນເງິນກ້ອນ. ນັ້ນແຫຼະ ມັນເປັນເງິນກ້ອນ ມັນເກັບເງິນບໍ່ໄດ້ ມັນຫາຍາກເງິນກໍໄດ້. ໂອ້ ກູ ໄປໄດ້ເຊ ໄປຮັບຈ້າງນະ ໄດ້ຢູ່ບໍ່? ໄດ້ມາກໍໃຊ້ໄປຫັ້ນແຫຼະເດ້ຊະ. ເຂົ້ານ້ຳຊຳປາ ຫຼາຍຢ່າງຊື້. ເຂົ້ານ້ຳກັບ ເຂົ້ານີ້ຊື້ກິນບໍ່? ຊື້ ຊຸຂ້ອຍນະ ຊື້ນຳປາກາບມາແຫຼະ. ນຳໂຮງສີເພິ່ນ ແລ້ວເພິ່ນມາສົ່ງໃຫ້ເລີຍ. ບາງຊຸດກິນນີ້ບໍ່ທັນກໍຕິດໜີ້ເພິ່ນ. ຊຸດປະກອນບໍ່ທັນແລ້ວກໍເອົານຳສາວເທືອງ 40 ໂລ ພໍໄດ້ຢືມນາງເທືອງ ຍັງບໍ່ທັນ. ເປີດພາບຂຶ້ນມາກັບພີ່ລະພີ່ນ້ອງເນາະ ຢູ່ທີ່ເດີ່ນພີ່ນ້ອງເນາະ ຢູ່ທີ່ເຮືອນຂອງອ້າຍເຊພີ່ນ້ອງເນາະ ເຮືອນຂອງສາວລີ. ນີ້ກໍເປັນເຮືອນທີ່ວ່າເພິ່ນໄດ້ອັນນັ້ນເດີພີ່ນ້ອງເນາະ ເຮືອນເກົ່າເຂົາເຈົ້າເນາະ ເຮືອນເກົ່າເພິ່ນທີ່ເພິ່ນໄດ້ອັນນັ້ນມາ ພີ່ນ້ອງເອີຍ ເພິ່ນໄດ້ຂາຍດິນດອນຕອນຫຍ້າຕອນນັ້ນ ແລ້ວກໍມາຊື້ເອົາ ດາວເອົາ ວ່າຊັ້ນຊະ. ຫຼາຍຢ່າງເລື່ອງລາວຊີວິດເພິ່ນທີ່ເພິ່ນໄດ້ເລົ່າສູ່ຟັງ. ດິນຕອນນີ້ເນາະ ດິນຕອນນີ້ກໍເປັນດິນທີ່ວ່າກໍຊື້ນຳຜູ້ໃຫຍ່ບ້ານ ແລ້ວກໍເພິ່ນກໍເລີຍໃຫ້ ແຕ່ວ່າຜ່ອນເອົາແຫຼະພີ່ນ້ອງ ວ່າຜ່ອນເອົາກໍຈັກວ່າຈັ່ງໃດເນາະ. ກຳລັງຈ່າຍເງິນເພິ່ນ 10,000 ຕາມທີ່ເພິ່ນເວົ້າຫັ້ນແຫຼະ ມື້ນີ້ເນາະ. ຮະ ພີ່ນ້ອງເນາະ ສະບາຍດີ ສະບາຍດີເດີພີ່ນ້ອງເນາະ. ມື້ນີ້ເຮົາກະໄດ້ຮັບພາລະກິດຈາກເອື້ອຍຈູລີກັບແມ່ກົງວາລີ ທັງສອງທ່ານ ເພິ່ນໃຫ້ມາແຈ້ງຂ່າວດີເລື່ອງເຈາະນ້ຳສາວລີເນາະພີ່ນ້ອງເນາະ ເລື່ອງເຈາະນ້ຳເຈາະໃນຫັ້ນແຫຼະ ກໍເລີຍມາ ເຂົ້າມາທາງພີ້ແຫຼະ ເຮືອນທາງດ້ານອ້າຍເຊເນາະພີ່ນ້ອງເນາະ. ກະເອົາອີຮອກເອົາແຮກລະເບົາອີ່ຫຼີກໍໄດ້ ໂອ້ຍ ຈັກເປັນຫຍັງ ອາກາດມັນເລີ່ມຄຶ້ມເນາະພີ່ນ້ອງເນາະ. ກ່ອນອື່ນກໍເບົາອີ່ຫຼີຕ້ອງຂໍຂອບບຸນຂອບຄຸນຫຼາຍໆເດີ ເອື້ອຍກັບແມ່ ໃຫ້ເບົາອີ່ຫຼີມາແຈ້ງຂ່າວດີໃນມື້ນີ້ເນາະພີ່ນ້ອງ. ໄປພີ່ນ້ອງ ໄດ້ໄມ້ກັນສັ່ນພີ່ນ້ອງເນາະ. ເບົາອີ່ຫຼີໃຊ້ຍັງບໍ່ເປັນຄັກດອກໄມ້ນີ້ກໍໄດ້. ໂອ້ ຕົງເອົານ້ຳ ຫຼັງຄາຊ່າງຍາວກະດໍເນາະ. ເກົ່າເພິ່ນເດ້ຊະ ຕໍ່ ບໍ່ໄດ້ຕໍ່ ເດ້ພີ່ນ້ອງເນາະ ເຮືອນຫຼັງເກົ່າເພິ່ນ ກ່ອນຊິໃຫຍ່ນີ້ນະ ທີ່ຈິງເພິ່ນກໍບໍ່ໄດ້ມີຫຍັງດອກ. ເອົາ ເບົາອີ່ຫຼີຊິໃຫ້ເບິ່ງບໍລິເວນເຮືອນລາວກ່ອນ. ເດ້ ໄມ້ມັນຄັກເດ້ພີ່ນ້ອງ ເຮືອນໂບລານແຕ່ເກົ່າຫັ້ນເດ້. ລາວເຈາະແຖວນີ້ກໍຄືໃຫ້ນ້ຳໄຫຼ ຫຼືວ່າຂຸດເຂົ້າກະລ່າງເຮືອນລາວແຫຼະ ຫັ້ນເດ້. ນີ້ເດ້ ລາວບໍ່ໄດ້ອັດຕິທວານນີ້ ມັນບໍ່ພະຕິພີ່ນ້ອງ. ຕົ້ນກ້ວຍ ຫາຕົ້ນກ້ວຍມາປູກເນາະ ຄືຊິໃຫຍ່ຢູ່ຕິ. ທາງພຸ້ນຊິເປັນສວນຢາງເຂົາເຈົ້າພີ່ນ້ອງ ສວນຢາງຊາວບ້ານຢູ່ນີ້ແຫຼະ. ໃຊ້ຊີວິດ ສາວລີລາວກຳລັງມາແຕ່ຫາຮັບຈ້າງ ເບົາອີ່ຫຼີກະເຂົ້າມາຖ້າເພິ່ນດົນເຕີບແລ້ວໄດ໋ພີ່ນ້ອງ. ຖ້າຢູ່ເຮືອນສາວເທືອງ ຖ້າຮັບຈ້າງ. ອ້າວ ບາດນີ້ ໂອເຄ ພີ່ນ້ອງເອີຍ ດຽວເຂົ້າໄປພົບໄປພໍ້ກັບລາວກ່ອນ. ສະບາຍດີເດີ ສະບາຍດີ ສະບາຍດີ. ອັນນັ້ນ ໂດຍ ພາຫົດເຂົ້າບໍ່? ກຳມາແຕ່ດຳນາ. ດຽວ ໜີບໄມ້ໄດ້ບໍ່ນີ້? ຂໍອະນຸຍາດເດີ. ຮັບຈ້າງບໍ່? ໂດຍ. ນີ້ເດ້ ພີ່ນ້ອງ ເພິ່ນໜຶ້ງເຂົ້າ. ໂອ້ ເຕັມເລີຍເນາະ ລູກຫຼາຍ ເຂົ້າຈະເຕັມ ເຕັມຫວດເລີຍ. ໃຄແນ່ມາຢູ່ນີ້ມັນກວ້າງຢູ່. ໂອ້ ເຄື່ອງມືຊ່າງ ຈັກ ໂອ້ ໃຫຍ່ຄັກອີ່ຫຼີນີ້. ບໍ່ແມ່ນຂອງຊຸມຂ້ອຍ. ເອົ້າ ຂອງໃຜຊັ້ນ? ຂອງເຈົ້າຂອງເຮືອນເພິ່ນ. ເອົ້າ ຊ່າງວ່າແທ້. ເພິ່ນຊື້ໃຫ້ ໄດ້ເຮືອນເພິ່ນບໍ່ມີໄຟຟ້າ ເພິ່ນຊື້ໃຫ້ເຮັດງານ. ໂອ້ ຂອງເຈົ້າຂອງເຮືອນເພິ່ນຊື້ອັນໃຫ້ເຮັດວຽກ. ເອີ ເຮືອນເພິ່ນ. ຢູ່ນີ້ບໍ່? ເອີ. ເອີ. ບາດນີ້ຍັງບໍ່ໄດ້ ຄັນນັ້ນກໍເອົາໄປສົ່ງເພິ່ນນະ ແຕ່ວ່າເອົາມາໄວ້ຢູ່ພີ້ກ່ອນ. ໃສເຊໄປໃສ ເອີ້ນລາວລົງມານັ່ງນຳດູ. ເຈີ ລົງມາພີ້. ໂອ້ ພີ່ນ້ອງເອີຍເນາະ ຢູ່ກັບອັນນັ້ນມື້ນີ້ ໂອ້ ໝາກອຶເນາະ ອັນນັ້ນເນາະ ເຈົ້າອອກ ກຳລັງປູກຕອນເຈົ້າອອກມານີ້ບໍ່? ແມ່ນ ໝາກອຶ ຫົວສີໄຄຍັງຫາກະປູກຕອນອອກມານີ້ແຫຼະ. ໂອ້ຍ ງາມເດ້ນະ ງາມແບບໃດພີ່ນ້ອງ ມັນກວ້າງເດ້ ດິນເດ້ ກວ້າງ. ຫ້ອງຄົວ ວ່າຊິຂັ້ນເຮັດນັ້ນບໍ່ ເຮັດຄົວບໍ່ ອັນນີ້ ເຮັດໄດ້ນະ ເອົາດິນມາໃສ່ນີ້. ນ້ຳມັນຖ້ວມມາ ໂອ້. ໂອ້ ຂຸດ ເຈົ້າຂຸດມາແຕ່ຫັ້ນ. ແມ່ນ ຝົນຕົກແລ້ວ ນ້ຳມັນຊ່ວງແຖວ ຂຸດມາໃສ່ໃໝ່ເບິດລະແຖວ ທາງສູງ. ນັ້ນລະພີ່ນ້ອງເນາະ ໄດ້ເກັບເອົາເກີບກັນເນາະ ໝານ້ອຍ. ພີ່ມານັ່ງຢູ່ພີ້ ຖືເຮັດພຽງເດ້ ເຮືອນກໍຖືເກີບ ຂ້ອຍບໍ່ໄດ້ຖືໄດ້ຢູ່ເຮືອນ. ຖືເກີບ ຖືເກີບກ່ອນ ແນວໃດກໍໄດ້. ມານັ່ງນຳກັນ ສະບາຍດີກ່ອນເດີ ອ້າຍເດີ ສະບາຍດີ ສະບາຍດີ. ເອີ ນີ້ລະພີ່ນ້ອງເນາະ ອ້າຍເຊ ຜົວເອື້ອຍລີເນາະພີ່ນ້ອງ. ເລື່ອງລາວເບົາລີກໍໄດ້ຖາມເອື້ອຍລີແລ້ວມື້ວານນີ້ ຫຼາຍໆຢ່າງພີ່ນ້ອງເອີຍເນາະ ເຮົາຊິບໍ່ຖາມອີກໂຕນະ. ກໍມື້ນີ້ເນາະ ຕາມຈຸດປະສົງທີ່ເຈົ້າ ອັນ ມີແຕ່ຢ່າງດຽວທີ່ເຈົ້າ ອັນນັ້ນເນາະ ກໍຄືຢາກໄດ້ນ້ຳບໍ່ອ້າຍ? ໂດຍ. ຢາກໄດ້ນ້ຳນີ້ ເຮົາຖາມໄປນີ້ ແບບວ່າ ສົມມຸດວ່າເຈາະນີ້ ເຈົ້າສາມາດໄປແກ່ນ້ຳໄດ້ບໍ່? ເຈົ້າຫານ້ຳໄດ້ບໍ່ຫັ້ນນະ? ໄດ້ຢູ່ ຄັນໃຫ້ຫາລະ. ແບບວ່າຂ້ອຍນະ ຕອນນີ້ເນາະ ຂ້ອຍແຈ້ງຂ່າວດີເຈົ້າເລີຍ ກໍຄືແມ່ຮັກກັບເອື້ອຍຮັກຂ້ອຍນະ ລາວຊິເຈາະໃຫ້ ແຕ່ວ່າງົບນະ ເຮົາມີງົບແຕ່ໃນ ໂຕຈ້າງເຈາະນ້ຳຫັ້ນ ໂດຍ ຈ້າງລົດມາເຈາະຫັ້ນ ແລ້ວໃຫ້ເຈົ້ານະຄົ້ນຄວ້າຫານ້ຳຫັ້ນນະ ພາຍໃນເລັວໆນີ້ ຫຼືວ່າມື້ໃດ ອັນລົດອັນນັ້ນພ້ອມ ແລ້ວຂ້ອຍຊິໂທມາຫາເຈົ້າຫັ້ນນະ. ໂດຍ ໂດຍ. ໃຫ້ເຈົ້າຄົ້ນຄວ້ານ້ຳ ແກ່ນ້ຳເນາະ. ໄດ້ຢູ່. ໄດ້ບໍ່? ໄດ້. ຖືວ່າເປັນຂ່າວດີ ຂ້ອຍມາແຈ້ງໃຫ້ເຈົ້າ. ໂດຍ. ໂຕນີ້ ພາຍໃນອີກສອງສາມມື້ນີ້ແຫຼະເນາະ ຖ້າວ່າຝົນຊາເຂົ້າມາໄດ້ນະ ເຮົາກໍຈັ່ງຊິໂທມາບອກເຈົ້າ. ໂດຍ. ເອີ ດີໃຈຢູ່ບໍ່ນີ້? ດີໃຈ ດີ ໃຈແລ້ວເນາະ ດີໃຈແຮງແຫຼະ ໄດ້ນ້ຳນີ້. ມີໂຕນີ້ແຫຼະເນາະ ຖ້າເຈົ້າຢາກໄດ້ເນາະ ເພາະວ່າມັນຍາກເນາະ. ໂດຍ. ຍາກຍາມແລ້ງຫັ້ນນະ ຍາມແລ້ງລະມັນຍາກ. ນ້ຳສ້າງ ຈຸດປະສົງມັນກໍຢາກສອງຢ່າງຫັ້ນແຫຼະ ຫັກກະຢາດ ສ່ຳນີ້ຂ້ອຍກໍດີໃຈແລ້ວ. ເອົາແລ້ວ ສ່ຳນີ້ເພິ່ນໃຫ້ກໍກິນຫຼາຍແລ້ວລະ. ຈຸດປະສົງລະສອງຢ່າງ ແຕ່ວ່າເພິ່ນໃຫ້ສ່ຳນີ້ກະແມ່ນຫຍັງລະ? ເອົາ ຫ້ອງນ້ຳບໍ່ ໂອ້ຍ ລຳບາກເດ້. ເອີ ຝົນຕົກ ເອົາ ຝົນລິນ ເອົາໄວ້ ລຳບາກ. ອັນນີ້ແຮງ ຂ້ອຍມັກຄົນຕົງກວ່ານີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າຄັນເວົ້າວ່າຊິບໍ່ມີແນວຢາກໄດ້ນີ້ ຄົນເຮົາມັນເປັນໄປບໍ່ໄດ້. ນັ້ນແຫຼະ ໄປ ເທົ່າແຕ່ວ່າໂຕມັນສຳຄັນເນາະ ກໍຄືຕາມລາວເວົ້າຫັ້ນແຫຼະ. ແມ່ນ. ແຕ່ວ່າໂຕນີ້ກໍຄືຈຸດປະສົງຂອງຜູ້ຫຼັກຜູ້ໃຫຍ່ ເພິ່ນຄິດໄວ້ແລ້ວ ຕັ້ງແຕ່ອັນເລີ່ມ ຕັ້ງແຕ່ເຮັດບ້ານແມ່ເຖົ້າແກ້ວ ທີ່ວ່ານາຍບ້ານເພິ່ນໄປຂໍວ່າຢາກໃຫ້ເຈາະນ້ຳໃຫ້ທາງດ້ານຫຼານລາວນີ້ ກໍຄືເຈົ້າສອງຄົນ. ໂດຍ. ໃນຕອນນັ້ນຂ້ອຍກໍໄດ້ຄຸຍກັບຜູ້ໃຫຍ່ໄວ້ແລ້ວ ຕອນນັ້ນກໍໄດ້ ແລ້ວເພິ່ນກໍຮັບປາກຢູ່ໃນຕອນນັ້ນກໍ ແຕ່ວ່າຕໍ່ມາກໍຄືມັນມີຄວາມເຂົ້າໃຈຜິດລະຫວ່າງກັນຫຼາຍໆຢ່າງ ແລ້ວມັນວຸ່ນວາຍ ແລ້ວເພິ່ນລະເລີຍ ອັນ ໂຈະກ່ອນໃນຊ່ວງນັ້ນນະ. ໂດຍ. ນະ ແຕ່ວ່າຕອນນີ້ເພິ່ນກໍໂອເຄແລ້ວ ເພິ່ນກໍເລີຍໃຫ້ຂ້ອຍເຂົ້າມາດຳເນີນການເລີຍໃນໂຕນີ້. ໂດຍ ໂດຍ. ເອີ ດີໃຈ ດີໃຈ. ເອີ ເຊດີໃຈຢູ່ເດນີ້. ດີໃຈ. ຫຼືເຮັດໂຕບໍ່ຖືກຊື່ໆເນາະ. ແມ່ນ. ດີໃຈແຮງອີ່ຫຼີເດ້ຂ້ອຍ. ຕາມໂຕບໍ່ຖືກ. ເຮົາເວົ້າງ່າຍ ເຮົາບໍ່ຄ່ອຍເຂົ້າກ້ອງ. ແມ່ນ. ຂ້ອຍບໍ່ໄດ້ຄິດວ່າຊິໄດ້ຫັ້ນນະ ຄິດວ່າອີກ 4-5 ປີພຸ້ນແຫຼະໄປ. ມັນເງິນກ້ອນເນາະ ມັນເປັນເງິນກ້ອນ. ນັ້ນແຫຼະ ເນາະ ມັນເປັນເງິນກ້ອນ ມັນເກັບເງິນບໍ່ໄດ້ ມັນຫາຍາກ ເງິນກໍໄດ້ ໂອ້ ກຸມ. ໄປໄດ້ເຊໄປຮັບຈ້າງນະ ໄດ້ຢູ່ບໍ່? ໄດ້ມາກໍໃຊ້ໄປຫັ້ນແຫຼະເດ້ຊະ. ເອີ ເຂົ້ານ້ຳຊຳປາ ແມ່ນ ຫຼາຍຢ່າງຊື້. ເຂົ້ານ້ຳກັບ ເຂົ້ານີ້ຊື້ກິນບໍ່? ຊື້ ຊຸຂ້ອຍນະ ຊື້ນຳປາກາບມາແຫຼະ. ນຳພໍ່ສີເພິ່ນ ແລ້ວເພິ່ນມາສົ່ງໃຫ້ເລີຍ. ບາງຊຸດກິນນີ້ບໍ່ທັນກໍຕິດໜີ້ເພິ່ນ. ຊຸດປະກອນບໍ່ທັນແລ້ວກໍເອົານຳສາວເທືອງ 40 ໂລ ພໍໄດ້ຢືມນາງເທືອງ ຍັງບໍ່ທັນໄດ້ໃຫ້ເພິ່ນຂ້ອຍຫາ. ກໍຄິດວ່າເພິ່ນມີຢູ່ມີກິນແລ້ວ ວ່າໄປແລ້ວມຶງຈັ່ງເອົານຳກູເດີ ວ່າຊັ້ນ. ໝູ່ກັນເນາະ. ປົກກະຕິແຫຼະ ໝູ່ຄູ່ກັນ 40 ໂລ. ມີແຕ່ວ່າບໍ່ຕ້ອງຫ່ວງຕົວນີ້ລະ ບັດນີ້ມີຕັ້ງແຕ່ເພິ່ນມາ ໃຫ້ມາແຈ້ງຂ່າວດີຕົວນີ້ ເພິ່ນຊິຊ່ອຍແຕ່ເຈົ້າເຈາະນ້ຳນີ້. ໂດຍ ໂດຍ. ຕົວມັນສຳຄັນແຫຼະ ຕົວນ້ຳນີ້ນະ. ໂດຍ. ຄັນເຮົາຫອບເຄື່ອງໄປຊັກຢູ່ເຮືອນໝູ່ ມັນກໍຢາກອາຍໝູ່ຄືວ່າແລ້ວ ບໍ່ວ່າໃຜ. ແມ່ນແຫຼະ ເຮົາກໍໃຫຍ່ແລ້ວເນາະ. ກໍແຕ່ວ່າ ແຕ່ເວົ້າງ່າຍຊະ ເຮົາກໍເປັນຄົນເຄີຍມີແລ້ວ ພັດເຮົາມາລົ້ມຫັ້ນນະ. ແມ່ນແຫຼະ. ຂ້ອຍກໍຮູ້ຈັກຢູ່ ຖ້າເຈົ້າລົ້ມເຫຼວໃນຊີວິດອີ່ຫຼີ ໃນຊ່ວງໜຶ່ງນີ້ ແຕ່ວ່າເຮົາກໍຄ່ອຍ ເຮົາກໍນັ້ນເນາະ ເຮົາເຄີຍມີຫັ້ນນະ ເຮົາເຄີຍມີສ້າງເຮົາເອງຫັ້ນນະ ມາຢູ່ພີ້ເຮົາບໍ່ມີ ເຮົາໄປໃສ່ເຮືອນນັ້ນໃສ່ນີ້ ມັນໂລດ ເຄີຍມີຄູ່ອັນ ກໍສອນໃຫ້ເຮົາຮູ້ຈັກວ່າໃຫ້ເຮົາລຳບາກ ສອນໃຫ້ຮູ້ຄວາມລຳບາກ ບໍ່? ບົດຮຽນໃຫຍ່ ຄັ້ງຍິ່ງໃຫຍ່ໃນຊີວິດເລີຍແຫຼະ. ແມ່ນແຫຼະ. ລູກເຕົ້າເດ ໄປໃສເບິດ ເຂົ້າບ້ານແລ້ວບໍ່? ແມ່ນ ໝໍໜຶ່ງເມືອອາບນ້ຳເຮືອນຍ່າ ຄັນໄປຊີ້ແຫຼະ. ເມືອອາບເຮືອນຍ່າ ເມືອຊັກເຄື່ອງເຮືອນຍ່າ. ຂ້ອຍບໍ່ເມືອ ຂ້ອຍໄກກະດາກະດໍສົນ. ແລ້ວອີກຢ່າງເນາະ ເຂົາເຈົ້າເປັນຫຼານເນາະ. ໂດຍ. ເປັນຫຼານແລ້ວເຂົາໄປນອນໃສເຂົາກໍນອນ ເດັກນ້ອຍເຂົາບໍ່ໄດ້ສໍ້ເດ້. ອອກມາຢູ່ໃນນີ້ກໍໄດ້ເຫິງເຕີບແລ້ວ ຕັ້ງແຕ່ຂ້ອຍມາເຮັດເຮືອນປ້າແກ້ວພຸ້ນເນາະ ເຈົ້ານະ. ຖ້າເຈົ້າເລີ່ມແກ້ໄມ້ອອກມາເດ້. ເບື້ອງຫຼັງ ຖ້າເຈົ້ານີ້ ຖ້າເຈົ້າເປັນຄົນສູ້ງານລະ ມັນບໍ່ມີໃຜຮູ້ດອກວ່າຖ້າເຈົ້າລຳບາກຫັ້ນນະ. ແຕ່ລະຄົນເອົາໄປສູ້ງານໃຜມັນ ຄືໄອ້ເຊກໍບໍ່ຢູ່ຊື່ໆ ຕາມຂ້ອຍເຫັນຕັ້ງແຕ່ໃດມາແລ້ວ. ແມ່ນແຫຼະ. ບໍ່ມີຍາມຢູ່ຊື່ ໆ ເຄີຍຢຸດບໍ່ເຄີຍຢ່ອນດອກເຮັດນະ. ແລ້ວໝູ່ລະຄິດວ່າຖ້າເຈົ້າມີ ຂະໜາດຂ້ອຍເອງກໍຍັງຄິດນະ. ນັ້ນແຫຼະ ຂ້ອຍຄິດໄວ້ຢູ່ແລ້ວ. ຂ້ອຍກໍຍັງຄິດວ່າ ຄອບຄົວເພິ່ນຄືຊິພໍມີຢູ່ຫັ້ນນະ. ແຕ່ລະຄົນກໍສູ້ງານ ບໍ່ໄດ້ຂີ້ຄ້ານ ບໍ່ໄດ້ຢູ່ຊື່ໆ ແຕ່ວ່າມັນລົ້ມແລ້ວເດ້ເນາະ. ເບື້ອງໜ້າເນາະ ເບື້ອງຫຼັງມີໃຜຮູ້ນຳເຮົາ. ໄປຢືມກິນບໍ່ ເຂົ້າກໍໄດ້ ມັນບໍ່ທັນ. ຢືມຫັ້ນແຫຼະ ຢືມໄດ້ຂ້ອຍນະ. ຢືມໂຮງສີນະບໍ່? ແມ່ນ ຕິດໜີ້ມັນ ເພິ່ນກໍຫາໃຫ້ມາເຮັດຮົ້ວອັນບ່າວໂອແລ້ວນີ້ ບ່າວ ຕັ້ງແຕ່ເຊໄປເຮັດຮົ້ວໃຫ້ເພິ່ນນີ້ ກໍໄດ້ຄ່າຈ້າງແລ້ວ ໄປຈ່າຍຄ່າເຂົ້າຫັ້ນ ຈ່າຍຄ່າເຂົ້າໄດ້ ຈ່າຍຫຼາຍທາງ ຄືຂ້ອຍເວົ້າຫັ້ນແຫຼະ. ບາດນີ້ໂຕຊຸດກ່ອນນະ ໄປເອົານຳນາງເທືອງ 40 ໂລ ກໍຍັງບໍ່ໄດ້ແທນລາວ ຍັງບໍ່ໄດ້ແທນເລີຍ. ເອົາ ມີພຸ້ນແລ້ວຍັງແທນເນາະ. ຍັງຢູ່ບໍ່ເຂົ້າກິນດຽວນີ້? ຍັງໄດ້ຢູ່ ມາອີກມື້ອື່ນກໍມື້ຮືກໍເບິດແລ້ວ ຍັງໜ້ອຍດຽວໜຶ່ງ. ບໍ່ຕ້ອງຫ່ວງ ບໍ່ຕ້ອງຫ່ວງ ອາດຊິມີຂ່າວດີອີກກໍເປັນໄດ້ ເລື່ອງເຂົ້າເລື່ອງຫຍັງນີ້ກໍໄດ້. ສາທຸ ບ່າວໂອ ອີ່ຫຼີໄດ໋ ຂ້ອຍນອນ ຢ່າເປັນນຶກໆລັກໆໄດ໋ ເຊ ນັ່ງດີໆໄດ໋. ຂ້ອຍນອນພາວະນາຄືນນີ້ ສາທຸເດີ ພາວະນາຫຼາຍຢ່າງຢູ່ເດີຄືນນີ້ນະ ໃຫ້ມີຜູ້ເບິ່ງຜູ້ຂ້າແດ່ເດີ ວ່ານີ້ແຫຼະ. ຂ້ອຍຖ່າຍແຕ່ວານນີ້ເນາະ ແລ້ວເຈົ້າວ່າ ໂອ້ຍ ດີໃຈ ບ່າວລີມາຖ່າຍ ໝັ້ນໃຈ ຈັກຊິໝັ້ນໃຈຫຍັງແລ້ວຂ້ອຍ. ໝັ້ນໃຈໂລດແລ້ວ ບ່າວລີມາແລ້ວວ່າ. ຂ້ອຍກໍອາໄສແມ່ຮັກກັບເອື້ອຍຮັກເພິ່ນ ເພິ່ນໃຫ້ຂ້ອຍມາ ຂ້ອຍກໍເລີຍມາຕາມເພິ່ນຫັ້ນແຫຼ້ວ. ຂ້ອຍກໍໄດ້ ຂ້ອຍຕັດສິນໃຈບໍ່ໄດ້ເດ້ແຕ່ລະອັນ ມັນຢູ່ທີ່ຕົວຂອງເຈົ້າດອກ. ບັດນີ້ວ່າ ຖ້າຂ້ອຍເຂົ້າມາຖ່າຍແລ້ວ ຄັນວ່າເພິ່ນເຫັນວ່າເປັນຕາຊ່ອຍໄປເລີຍ ເພິ່ນກໍຊິຊ່ອຍໄປເລີຍ ແລ້ວແຕ່ເພິ່ນເວົ້າຫັ້ນນະ. ເຮົາກໍເບິ່ງກ່ອນ ເພິ່ນເວົ້າ ສາທຸ ບ່າວໂອຍ. ເພິ່ນບໍ່ໄດ້ມອງຂ້າມດອກ ຄະແນນວ່າອອກກ້ອງຫັ້ນນະ ເພິ່ນຫາກເບິ່ງດອກ ແຕ່ວ່າຄັນບໍ່ອອກກ້ອງແລ້ວເພິ່ນບໍ່ເຫັນ. ແມ່ນ ຄືວ່າແຫຼະ ເພິ່ນກໍບໍ່ເຫັນ ເພິ່ນບໍ່ເນາະ ເຫັນແຕ່ເຈົ້າໄປປອກໜໍ່ໄມ້ກໍຊື່. ເຫັນແຕ່ເຈົ້າໄປປອກໜໍ່ໄມ້ກໍຊື່. ປອກໜໍ່ໄມ້ເຮືອນນາງເທືອງມື້ນັ້ນ. ແມ່ນ ກໍໄປດຳນາຫັ້ນ. ເພິ່ນກໍເລີຍນັ້ນ ຄົນພາຍນອກນີ້ເບິ່ງວ່າເຈົ້າເຮືອນຫຼັງໃຫຍ່ເດ້ນີ້. ແມ່ນ. ໃຫຍ່ກໍໃຫຍ່ແຕ່ເຮືອນ ໃຫຍ່ແຕ່ເຮືອນ. ຄືຖົງກໍແມ່ນໃຫຍ່ແຕ່ຖົງນະ ເງິນບໍ່ມີ. ໃຫຍ່ແຕ່ຖົງ ເງິນບໍ່ມີ. ແລ້ວ ໂດຍ ຈັກຄົນນະລູກແທ້ເຈົ້ານະ? ສີ່ຄົນ. ສີ່ຄົນ ຜູ້ຊາຍເບິດບໍ່? ແມ່ນ. ໂອ້ ພໍແຮງຢູ່ດອກ. ລູກກໍລູກຍັງນ້ອຍ ຈັກຊິເພິ່ງພາອາໄສໃຜ. ຜູ້ນ້ອຍຫັ້ນກໍຍັງນ້ອຍໆເນາະ. ນັ້ນແຫຼະ. ຜູ້ຫຼ້ານະ ພໍ່ແມ່ກໍບໍ່ມີຄືຂ້ອຍຕັ້ງແຕ່ ໂອ້ຍ ເກີດມາ ພໍ່ອາໄສແຕ່ຜົວວ່າຊັ້ນຊະ ໃນຊີວິດນີ້ ອ້າຍເອື້ອຍນ້ອງກໍ ກໍຄືເວົ້າຫັ້ນແຫຼະ ລູກໃຜໃຜຢູ່ມັນ. ແມ່ນແລ້ວ ບໍ່ວ່າໃຜ ກໍອ້າຍນ້ອງບໍ່ຕິກັນແລ້ວ ເຮົາທຸກໝູ່ມີກໍຢ່າ ເຂົ້າໄປກົວມັນ ມັນເວົ້າກັບກັນບໍ່ໄດ້ ແມ່ນແຫຼະ ມັນແລ້ວແຕ່ໝູ່ເດ້ ວ່າຊິຊ່ອຍເຮົາບໍ່ ເຮົາຊ່ອຍໝູ່ບໍ່ ແລ້ວແຕ່ໃຜແຕ່ມັນ ໂຕນີ້ ດີ້ນລົນໃຜມັນຫັ້ນນະ ທຳໄປເລື້ອຍໆ ແມ່ນແຫຼະ ອີ່ຫຍັງກໍໄດ້ ຄືດິນຕອນນີ້ນີ້ກຳລັງຈ່າຍ 10,000 ເນາະ ໂດຍ ຈ່າຍນາຍບ້ານເພິ່ນນະ ແມ່ນ ເຮັດໃດລະ ບໍ່ມີບ່ອນຢູ່ເນາະ 10,000 ກໍຢູ່ແຫຼະ ກໍຢູ່ຊົມ 10,000 ມີເພິ່ນແຫຼະຈັ່ງໃຫ້ເພິ່ນເນາະ ແມ່ນ ເພິ່ນບໍ່ຈັກແນວເຮັດເດ້ ເຮັດໄດ້ຊະ ຢູ່ ອອກມາຢູ່ນອກແບບນີ້ກໍດີຄືກັນດອກໃດ ມັນສະຫງົບດີ ແມ່ນແຫຼະ ມັນກວ້າງ ກວ້າງຫູກວ້າງຕາ ຈະຕໍ່ໄຟມາແຕ່ພຸ້ນບໍ່ ເຮືອນນາຍບ້ານບໍ່? ແມ່ນ ມາໄຕ້ເນາະ ຫັ້ນແຫຼະ ພໍໄດ້ໄຕ້ໄດ້ງຽງກາງຄ່ຳກາງຄືນຫັ້ນແຫຼະ ແມ່ນແລ້ວ ພໍໄດ້ສາກໂທລະສັບສາກໂຄມຫັ້ນແຫຼະ ພໍໄດ້ເສຍຄ່າໄຟນຳເພິ່ນເນາະ ໂອ້ຍ ໄດ້ເງິນກໍເຮັດຫົວເຮືອນເບົາອັນນີ້ແຫຼະ ເບົາໂອຍນີ້ແຫຼະ ເສຍຄ່າໄຟນຳເພິ່ນບໍ່? ແມ່ນ ຊື້ສາຍໄຟນະ ຊິວ່າຍາກເດ້ວ່າ ບາງເທື່ອໂທລະສັບໂຄມເບິດກໍບໍ່ໄດ້ໄປສາກ ໂທລະສັບເບິດກໍບໍ່ໄດ້ໄປສາກ ບັດຂ້ອຍເຮັດເຮືອນເຈົ້າເທື່ອ ຊິໄດ້ຂໍໄຟນຳເພິ່ນຫັ້ນແຫຼະ ສາທຸ ອັນນີ້ກໍໄດ້ ໄດ້ຕໍ່ນຳ ໄຟອັນນີ້ບໍ່ແຮງເນາະ ໄຟ ໄຟ ໄຟມາແຕ່ເຮືອນອັນ ໄຟຟ້ານີ້ ບໍ່ແຮງບໍ່? ມັນບໍ່ແຮງແຕ່ໝໍ້ເຮືອນລາວພຸ້ນ ໃຊ້ເຄື່ອງມືໃຫຍ່ນີ້ຍາກບໍ່? ແມ່ນ ບໍ່ໄດ້ເຖິງໄດ້ຕູ້ເຊື່ອມ ຄັນໄອ້ເຊຊະ ອັນນັ້ນນະ ສະຫວັນຄືນຍັງວັບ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  ມັນເປັນນຳ ເຄື່ອງມືຢາກເພໃດ ຄັນໄຟ ແມ່ນ ໄຟບໍ່ແຮງ ບໍ່ຫາບັກນີ້ບໍ່? ບໍ່ຫາດອກ ໂອ້ ບັກຂຽວນີ້ເນາະ ແມ່ນ ຈັກເທົ່າໃດບັກຂຽວນີ້? ເທົ່າໃດ? ແພງ 8,000 ພຸ້ນເລີຍ 8,000 ແມ່ນ ໂອ້ ບັກຂຽວນີ້ນະ ພີ່ນ້ອງເນາະ ບໍ່ໄດ້ ໂອ້ ກະຖືກຢູ່ດາ ແມ່ນ ທຳມະດາຢູ່ ພາສາກໍວ່າ 8,000 ປາຍ 5 ລ້ານ 5 ລ້ານປາຍນີ້ນະ ໂອ້ ຢາກໄດ້ຢູ່ໄດ໋ ບ່າວລິກໍໄດ້ ພີ່ນ້ອງເອີຍ ພໍໄດ້ແກ່ໄປຫັ້ນໄປນີ້ ເວລາໄປເຮັດບໍ່ນະ ສຸດຍອດເລີຍເດ້ນີ້ເນາະ ຄັນໄດ້ແບບນີ້ເນາະ ບໍ່ເປືອງປານໃດຕິ ເທນ້ຳມັນ ທຳມະດາ ບໍ່ເປືອງດອກ ຂອງໃຜນີ້ ຂອງເຈົ້າບໍ່? ບໍ່ ຢືມເຂົ້າມາອີກທີອີກນີ້ກໍໄດ້ ຂອງເຈົ້າຂອງເຮືອນ ຂອງເຈົ້າຂອງເຮືອນ ເຮືອນໄປເຮັດຢູ່ພຸ້ນຫັ້ນນະ ໄປຮັບຈ້າງແລ້ວເພິ່ນ ແມ່ນ ຊື້ອັນນີ້ໃຫ້ ມັນບໍ່ມີໄຟ ແມ່ນ ຊື້ໃຫ້ແລ້ວ ບັດແລ້ວເຮືອນເພິ່ນແລ້ວເພິ່ນກໍເອົາເມືອ ແມ່ນ ບໍ່ຕົວະບໍ່ຫຍັງດອກ ຄວາມຊື່ແຫຼະ ເບົາ ບໍ່ແມ່ນວ່າຊິເວົ້ານັ້ນ ບໍ່ແມ່ນດອກ ແມ່ນໆ ເອົາຄວາມຊື່ສັດໄດ້ ຂອງເຈົ້າຂອງເຮືອນເພິ່ນ ວ່າຢູ່ເຮືອນເພິ່ນ ບັດມັນຍາກໄປເອົາຫັ້ນນະ ແມ່ນໆ ກໍເລີຍແກ່ມາພີ້ ເພິ່ນກໍບໍ່ຢູ່ເຮືອນຊິ ຍິງຜູ້ດຽວລະ ລາວບໍ່ເປັນໄສ້ເປັນຫຍັງ ຂ້ອຍລະຄິດວ່າຂອງເຈົ້າໄດ໋ ວ່າບໍ່ຊິມາຢືມອ້າຍເຊບໍ່ວະ ນັ້ນແຫຼະ ໃຜບໍ່ເຫັນເຮັດ ໃຜບໍ່ເຫັນ ໃຜເຫັນເຈົ້າແກ້ໄປແກ້ມາ ໂອ້ ອ້າຍນີ້ມີອັນຮອດລົດໄຖໃໝ່ ແລ້ວກໍເຄື່ອງມືໃໝ່ເດ້ນີ້ວະ ແທ້ລະບໍ່ແມ່ນ ເປັນແບບນັ້ນແຫຼະ ແຕ່ລະອັນ ເພິ່ນໃຈດີຢູ່ ເພິ່ນກໍໃຫ້ມາໃຊ້ຫັ້ນນະ ນັ້ນແຫຼະ ໃຊ້ຫຼາຍອັນເນາະ ແມ່ນ ເຮົາກໍໄປ ເຮົາວ່າໃຊ້ເຮືອນເພິ່ນຢູ່ ເຮົາກໍລາມໄປຮອດເບິດຫັ້ນແຫຼະ ມັນກະເທີນແລ້ວເດ້. ດີໆ ຫາສູ້ ແຕ່ວ່າມັນກໍ ມັນຫຼາຍແນວໃຊ້ເນາະ ຖ້າເຈົ້າເນາະ ລູກພັດຍັງຫາບໍ່ເປັນ ໃຊ່ ວ່າຊັ້ນຊະ ລູກຍັງຫາບໍ່ເປັນ ມັນກໍສ່ຳນັ້ນແຫຼະ ຊີວິດ ຈັກຊິສ່ຳໃດ ມີແຕ່ວ່າແຈ້ງຂ່າວດີໄວ້ເຈົ້າສ່ຳນີ້ແຫຼະ ມື້ນີ້ນະ ມີແຕ່ວ່າມື້ໃດລະ ເພິ່ນຊິມາເຈາະ ແລ້ວຂ້ອຍຈັ່ງຊິບອກເຈົ້າ ຂ້ອຍຊິໂທຫາພວກເຈາະນ້ຳກ່ອນ ພວກເຂົາສາມາດໄດ້ມາມື້ໃດ ອັນ ເຈົ້າໂຕເຈາະສ້າງນາງເທືອງນະ ນັ້ນແຫຼະ ຍວກສຳບາຍ ແລ້ວແຕ່ສ້າງໃດ ຂ້ອຍວ່າ ມັນແລ້ວແຕ່ ແລ້ວແຕ່ນ້ຳເນາະ ສ້າງ ເຈີບ່ອນດິນເຈື່ອນກໍເຈື່ອນອີ່ຫຼີໂດໃດ ສ້າງເຖົ້າແກ່ກັບສ້າງນາງເທືອງຍວກສະບາຍ ຍວກກໍບໍ່ເມື່ອຍ ແລ້ວແຕ່ນ້ຳ ໂອ້ ແຮງດັນນ້ຳໜ້ອຍນ້ຳຫຼາຍ ແມ່ນ ທີມງານດຽວກັນຢູ່ດອກ ແຕ່ວ່າມັນຫານັ້ນ 8,000 ນະ ກະເຈາະ ທີ່ນ້ຳຢູ່ເລິກມັນກໍຍວກຍາກແດ່ແຫຼະ ແມ່ນ ເຮົາກໍເຈາະແຖວນີ້ແຫຼະເນາະ ເຈາະແຖວໃດກໍໄດ້ນະ ແມ່ນ ເລືອກເຈາະໂລດ ໝ່ອງໃດເພິ່ນພະຍາຍາມ ມັນມີນ້ຳໝ່ອງໃດກໍເຈາະ ຂ້ອຍຢາກເຈາະຢູ່ ບໍ່ແລ້ວ ເຈາະ ມັນຕ້ອງເຈາະໃນພື້ນທີ່ເດ້ເຈົ້າໃດ ມັນແມ່ນຢູ່ວ່າເຂົາຂໍທາງຊອຍກະ ແຕ່ວ່າມັນເປັນທາງຊອຍເນາະ ແມ່ນ ມັນຕ້ອງເຈາະຫຍັບເຂົ້າມາຈົນຟອດພື້ນທີ່ເຈົ້າໄດ້ ມັນຈັ່ງຖືກນະ ແມ່ນ ເຈາະຢູ່ແລ້ວ ທາງສີນ້ຳໄປແລ້ວ ແມ່ນ ໃກ້ ໆ ເພາະວ່າຕໍ່ໄປຄັນຄົນມາຢູ່ນີ້ນີ້ ສົມມຸດວ່າເຂົາຈະໄປຈັກຈົ່ງຫັ້ນແຫຼະ ແມ່ນ ບາງເທື່ອຈົນສຸດຊອຍ ມັນແນວມັນໄດ້ນະ ພີ່ເຈາະຢູ່ໃນພີ່ ແຖວພີ່ ຢູ່ເລື່ອງອະນາຄົດບໍ່ເຫັນເນາະ ແມ່ນ ສາວລີແລະລາວຜືນ ລາວດີໃຈ ດີໃຈເດ້ຂ້ອຍ ອາບນ້ຳບໍ່? ດີໃຈ. ຫິ້ວ ຍາມມື້ແລງມາໄປຫິ້ວມາ ຫິ້ວມາແຕ່ສ້າງແມ່ເຖົ້າດອກຫັ້ນ ສ້າງນາງເທືອງ ສ້າງເຖົ້າແກ້ວ ສ້າງເຖົ້າແກ້ວຕະກີ້ກໍໃຊ້ໄດ້ ປານນີ້ເພິ່ນເຮັດຮົ້ວຫັ້ນເດ້ ຂ້ອຍກໍບໍ່ໄດ້ໃຊ້. ລາວວ່າງົວເຂົ້າງົວຫຍັງມາເອົາໂລດແລ້ວ ພັດ ບໍ່ຢາກໄຂ ນະ ເພິ່ນມີຮົ້ວມີຫຍັງລະບໍ່ຢາກເຂົ້າ ບໍ່ຢາກໄຂຮົ້ວເພິ່ນເນາະ. ໂລໆເລໆ ນັ້ນແຫຼະ ໃຊ້ສ້າງ ເຖິງໝູ່ ເຖິງວ່າໝູ່ຊິອະນຸຍາດສ່ຳໃດ ມັນກໍບໍ່ຄືຂອງເຮົາດອກ. ນັ້ນແຫຼະ ມັນເກງໃຈຢູ່ແລ້ວ ແນວໃດກໍໄດ້. ເກງໃຈ. ເອົາ ດີໃຈນຳ ມີແຕ່ວ່າໃຫ້ເອື້ອຍກັບອ້າຍຂອບບຸນຂອບຄຸນເພິ່ນແດ່ເດີສາກ່ອນ. ໂດຍ. ອັນດັບແລກ ຊື່ເພິ່ນຫຍັງເກາະ ເອື້ອຍ? ເອື້ອຍຈູລີ ແມ່ກົງວາລີ ສອງທ່ານ. ເອື້ອຍຈູລີເອີຍ ແມ່ກົງວາລີເອີຍ ລູກຂໍຂອບບຸນຂອບຄຸນເດີ ທີ່ເອື້ອຍກັບແມ່ມາເຈາະສ້າງໃຫ້ ຂໍໃຫ້ທັງສອງຄົນມີສຸຂະພາບເຂັ້ມແຂງເດີ ໃຫ້ອາຍຸໝັ້ນຂວັນຍືນ ສິ່ງທີ່ທານໃຫ້ລູກມື້ນີ້ ຂໍໃຫ້ຄືນໄປຫາເອື້ອຍຫາແມ່ຮ້ອຍເທົ່າພັນເທົ່າເດີ ສາທຸ. ໂດຍ ເອົາ ໂອເຄ ອ້າຍເຊລາວປາກບໍ່ເປັນດອກ ລາວນົບກໍໂອເຄແລ້ວ. ຄະແນນວ່າເຮົາເຮັດອີ່ຫຍັງກໍໂດຍຄວາມຈິງໃຈເຮົາເອງຫັ້ນແຫຼະ ເຮົາບໍ່ມີເຮົາກໍວ່າບໍ່ມີ ຄັນເຮົາຊິ ອັນເວົ້າວ່າມີມັນກໍບໍ່ແມ່ນ. ແມ່ນແຫຼະ. ແນວໃດກໍຕາມ ມັນຢູ່ທີ່ຄວາມເປັນຈິງວ່າຊັ້ນຊະ ແນວໃດກໍ ເພິ່ນຢາກຊ່ອຍສ່ຳນີ້ເຮົາກໍດີໃຈແລ້ວເນາະ. ໂອ້ຍ ຂ້ອຍດີໃຈແຮງນະ ສ່ຳນີ້ກໍອີ່ຫຼີເດ້ ຂ້ອຍດີໃຈເດ້. ໄດ້ສ້າງ ຂ້ອຍກໍຍັງບໍ່ໄດ້ຄິດວ່າຂ້ອຍຊິໄດ້ໄວປານນີ້ເດ້. ນັ້ນແຫຼະ ຂ້ອຍເຫັນເຂົາ ເຈົ້າປິດກ້ອງແລ້ວ ຫຍັງ? ເອົາ ເພິ່ນມາສຳພາດ ເຂົາວ່າ ໂອ້ຍ ຍາມໃດເດນໍ ທາງໃດກໍໄດ້ ບຸນຊິພໍແຕ່ສ່ຳນີ້ບໍ່ວະ. ມັນແບບວ່າມັນເອັກຊິເດັນໜ້ອຍໜຶ່ງນະ ທີ່ຈິງນະ ມັນນັ້ນແລ້ວ ທີ່ຈິງ ແຕ່ມັນເອັກຊິເດັນໜ້ອຍໜຶ່ງຊື່ໆ. ເອົາ ໂອເຄ ບັດນີ້ເດີ ຈັ່ງໃດກໍໄດ້ ໂດຍ ຢູ່ດີແມ່ ມີຫຍັງແລ້ວຂ້ອຍຊິເອົາເບີ ເອີຍ ເອົາເຟສ ຂ້ອຍມີເຟສເຈົ້າຢູ່ຕິ? ມີ. ແລ້ວຂ້ອຍຊິໂທທາງເຟສກໍໄດ້. ໂດຍ. ຫຼືວ່າໂທບອກສາວເທືອງກໍໄດ້ເນາະ. ໂດຍ ໄດ້. ໃກ້ໆກັນໜຶ່ງ. ມີແຕ່ວ່າ ບໍ່ໄດ້ຄິດວ່າຊິໄດ້ໄວປານນີ້ນະ. ໂອ້ຍ ໄດ້ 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 ເພາະວ່າເພິ່ນອະນຸມັດລຽບຮ້ອຍ ຂ້ອຍຈະມາຖ່າຍເຈົ້າ. ໂດຍ ໂດຍ ໂທລະສັບມຶງບໍ່ລະ? ນີ້ໆໆ ແຖວນີ້ ມັນຈັງ ມັນຈາຍກູໆ ສາຍໄຟກັນນີ້ໃນໂອສີເຫຼືອງຫະ. ໂອເຄ ບັດນີ້ອ້າຍ ສະບາຍດີ ສະບາຍດີ. ໂດຍ ໂດຍ ຮະ ຄືນບໍ່? ເອົາ ພີ່ນ້ອງເອີຍ ໂອເຄເດີ ເບົາລິກໍຕ້ອງຂໍຂອບບຸນຂອບຄຸນເອື້ອຍກັບແມ່ຫຼາຍໆ ທີ່ອັນໃຫ້ເບົາລິເປັນສະພານບຸນໃຫ້. ດຽວມື້ໃດສ້າງພ້ອມ ມື້ໃດເບົາລິກໍຊິໂທມາຫາເພິ່ນໃຫ້ຫານ້ຳເລີຍເນາະ ພີ່ນ້ອງເນາະ. ເພາະວ່າເບິ່ງພື້ນທີ່ນີ້ວ່າ ພີ່ນ້ອງ ມັນໂລ່ງຫຼາຍເດ້. ໂອເຄ ພີ່ນ້ອງເດີ ສະບາຍດີບາດນີ້ ພີ່ນ້ອງ.